ສາວຜູ້ໄທເດ້ນີ້ ສູດເຂັ້ມຂຸ້ນ ເອົາປັ້ນເຂົ້າຕ້ວຍນະ ໂອ້ຍ ໝົດເທົ່ານັ້ນ. ເດີ ພໍ່ແມ່ພີ່ນ້ອງເບິດທຸກຄົນ ມື້ນີ້ກໍເຮົາຈະມາເຮັດກິນເຊົ້າ ໄປສົ່ງໃຫ້ເຂົ້າປູ່ ແລ້ວກໍເຮັດກິນໃຫ້ຕົວເອງເລີຍນະທຸກຄົນ ແລ້ວກໍໄປສົ່ງໃຫ້ເຂົ້າປູ່ນະ ສົ່ງໃຫ້ປູ່ກັບຍ່າແກ່. ມື້ນີ້ນະ ປູ່ເພິ່ນວ່າເພິ່ນຊິກິນລາບປາທຸກຄົນ ແຕ່ວ່າເຮົາລາບແລ້ວ ແລ້ວເຮົາໄປໂຄ້ຫັ້ນນະ ຈັກເຂົາເອີ້ນວ່າປາເບີນີ້ທຸກຄົນ ຊອກໃສ່ກັນບໍ່ຮູ້ກັນ. ລາບທາງໜັງເນາະ. ເວົ້າລາບທາງໜັງ ເຈົ້າໄມ້ປີ້ງນະມາຄີບ ແລ້ວດຶງອອກໜັງມັນ. ໂອ້ ໄດ້ຢູ່. ຜູ້ເຖົ້າເພິ່ນຢາກກິນລາບ. ຖ້າເປັນຊາວຜູ້ໄທນີ້ ຊາວຜູ້ໄທຈະຕົ້ມສະໝໍ້ມັນເບິດແລ້ວກໍແລ້ວທຸກຄົນ ແຕ່ວ່າຜູ້ເຖົ້າເພິ່ນຢາກກິນລາບຫັ້ນນະ ກໍເລີຍເຮັດລາບໃຫ້ເພິ່ນກິນ. ຕົວນີ້ເຮົາກໍເອົາໄປຕົ້ມ. ມື້ນີ້ກໍໃຫ້ສາວວັນໂຊຂີ້ມື ໂຊຝີມືທຸກຄົນ. ຢ້ານເພິ່ນຊໍ້ອອກບໍ່ເປັນ ສາວໄທກໍເລີຍຊໍ້ໜັງອອກໃຫ້ເພິ່ນພັກລາບຖ້າ. ສາວໄທຊິໄປຫາເກັບຜັກເກັບຫຍ້າມາເຮັດຄົບເຮັດກິນທຸກຄົນ. ຕອນນີ້ກໍສາຍແລ້ວ ສາວໄທກໍຕື່ນມາມື້ເຊົ້ານີ້ກໍແລ່ນເຮົາໄປຊື້ນ້ຳມັນ ແລ້ວເຮົາໄປຊື້ເຄື່ອງໃຫ້ເຂົ້າປູ່ຫັ້ນນະທຸກຄົນ. ມາແລ້ວກໍແລ່ນເຮັດກິນ ເພາະວ່າຜູ້ເຖົ້າເພິ່ນຢາກກິນເຂົ້າແລ້ວທຸກຄົນ ສາຍແລ້ວ. ໃຫ້ຫຼານພັກປາຖ້າ ເຮົາກໍຢາກໄປເກັບຜັກເກມລາບ ເກັບຜັກບົວຜັກຫອມ. ໂອ້ ຜັກຫອມກໍເໝິດ ເພິ່ນເຮັດທຸກຄົນເອີຍ ມີເລີຈັກເສັ້ນ ເສີບເພາະມັນໄດ້ກຶ່ນ. ຕົ້ມໝາກໂຖ່ ແລ້ວກະໝາກໂບບ ແລ້ວກະຍອດອັນ ຈັກເອີ້ນຍອດເປີ້ນນີ້ຫວາ ອັນນີ້ດອກເປີ້ນ ດອກແຄເນາະ ລືມເພິ່ນ. ສ່ວນຫຼາຍຜູ້ເຖົ້ານະມັກປະເພດນີ້ທຸກຄົນ ໝາກແຂ້ງ ໝາກເຂີ ໝາກໂຖ່ ໝາກໂຖ່ອັນນີ້ແຊບທຸກຄົນ ໝາກໂຖ່ແບບໝາກໂຖ່ບ້ານເຮົາ ໝາກໂຖ່ໄຮ່ຫັ້ນນະ ອັນນີ້ນະ ສາວໄທເດັດເອົາຢູ່ຂ້າງໂຊນເຂົ້າປູ່ ເຂົ້າປູ່ປູກຫັ້ນນະ ເພິ່ນໃຫ້ເອົາມາເຮັດກິນ. ຄືຊິແຊບຂີ້ມືສາວວັນມື້ນີ້. ຜັກແລ້ວທຸກຄົນ ຕຽມເຄື່ອງ ອັນນີ້ກໍຜັກບົວຜັກຫອມ ຕົ້ມເຮົາກໍສຸກແລ້ວ ເອົາສອງມືຈຸບເລີຍ. ກຽມແລ້ວຮຽບຮ້ອຍທຸກຄົນ. ເອື້ອຍສາວຫວານເປັນຄົນປຸງບັດນີ້. ເພິ່ນກະອາຍຸຈັກປີລະຫວານ? 14. 14 ຮຽນຢູ່ຫ້ອງ ມ.ເລີ? ມ.4 ຫ້ອງ ມ.4 14 ຮຽນຢູ່ຫ້ອງ ມ.4 ທຸກຄົນເອີຍ. ເຮັດຄົບເຮັດກິນເປັນໝົດແລ້ວໄດ໋ນີ້ໄດ໋. ນີ້ແຫຼະ ຄົນຜູ້ໄທອະທຸກຄົນ ອັນເຕີບມາປະມານ 10 ປາຍປີ ແບບເລີ່ມເປັນຜູ້ສາວຫັ້ນນະ ຢູ່ເຮືອນຢູ່ຊານຫັ້ນນະ ພໍ່ແມ່ຫັ້ນນະ ຈະສອນໃຫ້ເຮັດວຽກເຮັດການ ຫຼືວ່າເຮັດຄົບເຮັດກິນໃຫ້ເປັນທຸກຄົນ. ຄວາມໝາຍຄືສະບາຍເມືອເຮືອນໂພ ແລະ ເຮັດຄົບເຮັດກິນໃຫ້ປູ່ໃຫ້ຍ່າໃຫ້ໂພກິນຫັ້ນນະ. ຫັ້ນແຫຼະ ສາວຜູ້ໄທນີ້ເປັນເບິດທຸກຢ່າງ ຍ້ອນສາເຫດນີ້ແຫຼະ ຕອນສາວຜູ້ໄທຍັງອາຍຸສ່ຳເພິ່ນນີ້ກະເຮັດທຸກຢ່າງທຸກຄົນເອີຍ ເຮັດຄົບເຮັດກິນ ກໍເລີຍຮູ້ຈັກວ່າອັນວຽກການນັ້ນນີ້ນີ້ນັ້ນ ເພາະວ່າເຮົາເຄີຍເຮັດວຽກແຕ່ຍັງນ້ອຍ. ອັນນີ້ກໍຕົ້ມຫົວປາ. ລາບປາ ເຮົາມີໄດ້ອັນນັ້ນແມ່ທຸກຄົນເອີຍ ມີໄດ້ມາເຕີວໂຄ ຫຼືວ່າມາເຜັດໂຄຫັ້ນນະ ມັນຈະຫອມ. ເຮົາມີໄດ້ ກໍເລີຍເອົາເປັນມາເຕີວດິບ ມາເຕີວສຸກກໍມີໄດ້ທຸກຄົນ ໄດ້ແຕ່ມາເຕີວດິບ ກໍເລີຍເອົາມາເຕີວດິບ ແລ້ວກໍນ້ຳຜັກກໍມີໄດ້ ຫຼືວ່າຂີ້ສູບຫັ້ນນະທຸກຄົນ ຂາດສອງຢ່າງມື້ນີ້ນະ ແຕ່ວ່າຄືຊິແຊບຢູ່ດອກ. ລາບປາເຂັ້ມຂຸ້ນ ສີມືສາວຫວານ. ຊີມເບິ່ງດູຫວານ. ແມ່ນລະ ຈາງເກີ ຈາງເກີ ຈາງໄດ້ຈາງ ຈາງໄດ້ຈາງ ເຕີມເຂັ້ມມັນຈະໄດ້. ລາບປາ ຈັກປາເປີທຸກຄົນ ປາປ້າບໍ ປາເປີ ເປີຜູ້ກໍຄອມເມັນມາບອກເດີ. ຮະ ປາຕະກາ ປາຕະກາເປີເຕີບຄືກັນເດ້. ມີຮູ້ຈັກວ່າປາເປີທຸກຄົນເອີຍ ປາບະຫຍໍ້ບໍ ຫຼືປາເປີ? ບໍ່ຮູ້ຈັກກໍຄອມເມັນມາບອກເດີທຸກຄົນ. ເອົາ ຊີມ. ປະມານ 10 ປະມານ 10. ລາບປາເຮົາກໍແລ້ວຮຽບຮ້ອຍທຸກຄົນ ຊອຍຈ້ຳ ຕົ້ມ ແຊບໆ ຜັກກັບ ຜັກກັບມະເຂືອ ຜັກເນົ່າ ຍອດເປີ ຍອດມະເດີເນາະ ຍອດມະເດີ. ໝົດເທົ່ານັ້ນຄວາມແຊບ. ມາເດີ ມາກິນເຂົ້ານຳກັນ. ລາບປາສູດສາວຜູ້ໄທເດ້ນີ້ ສູດເຂັ້ມຂຸ້ນ ເອົາປັ້ນເຂົ້າຕ້ວຍນະ ໂອ້ຍ ໝົດເທົ່ານັ້ນ. ແລ້ວເວກແລ້ວການ ເຮັດກິນ ກິນເຂົ້າແລ້ວ ຄັນໄດ້ ແລ້ວເວກແລ້ວການ ເຮັດກິນ ກິນເຂົ້າແລ້ວກະຢ້ຽມມາເທາະຄານຕໍ່ເທົ່າໃດ ກະຊິສຳເລັດໄປເທື່ອລະເລັກເທື່ອລະນ້ອຍ ຄ່ອຍກະເດີບໄປເທື່ອລະນ້ອຍ.